ເອົາໝວກໂຕນີ້ມາໃຫ້ເນາະພີ່ນ້ອງເນາະ. ນີ້ ມີໜັງສືຫວຽດເນາະ ກະຜູ້ໃດອ່ານອອກກະອ່ານເນາະ ຂ້າພະເຈົ້າອ່ານບໍ່ໄດ້ເນາະ. ນີ້ລາວວ່າລໍແລ້ວບັດນີ້ ລາວວ່າແນວກະໃຫ້ສົ່ງໂຕນີ້ເນາະ ສົ່ງໂຕໜຶ່ງເນາະພີ່ນ້ອງເນາະ. ກະສະບາຍດີເນາະ ສະບາຍດີທ່ານຜູ້ຊົມເນາະ. ມື້ນີ້ມີແນວຊິມາເລົ່າສູ່ຟັງເນາະ. ຂ້າພະເຈົ້າມາແຕ່ວຽກເນາະ ມາແຕ່ເບິ່ງສວນມັນເນາະພີ່ນ້ອງເນາະ. ພໍດີເຫັນຄົນຫວຽດເຂົາຂາຍເຄື່ອງຈຳນຳເນາະ ຫຼືວ່າເຄື່ອງມືສອງເນາະ. ລາວກະເຫັນຂ້ອຍໃສ່ໝວກໂຕນີ້ເນາະ ໝວກໂຕນີ້ຂາດແລ້ວເນາະ. ລາວເວົ້າວ່າ ເຈົ້າຄຸ້ນໆ ຄືເຄີຍເຫັນຫວາ ບໍ່ແມ່ນເຈົ້າ ເຈົ້າຂອງຢູທູບຂອງບ່າວໜຸ່ມຕາໂອ້ຍພາຊົມບໍ? ຂ້ອຍກະເລີຍຕອບວ່າ ໂດຍ ແມ່ນແລ້ວ. ໂອ້ ຂ້ອຍເປັນ FC ເຈົ້າເດີ ລາວວ່າເນາະ. ຂ້ອຍກະຍິ້ມ ແລະກະກ່າວຂອບໃຈຫຼາຍໆເດີເນາະ. ແລະກະລາວກະເບິ່ງໝວກຂ້ອຍເນາະ ລາວເບິ່ງໝວກຂ້ອຍຂາດ ລາວວ່າ ຄືບໍ່ຊື້ໃສ່ແດ່? ໂອ້ຍ ຍັງບໍ່ທັນໄດ້ເງິນສ່ຳນາ ເຮັດຢູທູບກະໄດ້ວ່າ ຍັງບໍ່ທັນໄດ້ເງິນເນາະ. ລາວກະເລີຍຖາມວ່າ ຄັນເຈົ້າໄດ້ເງິນແລ້ວເຈົ້າຊິເຮັດຫຍັງ? ຂ້ອຍວ່າ ເຈົ້າກະຊ່າງຖາມ ຄັນໄດ້ເງິນກະມີແຕ່ຊື້ເຂົ້າຊື້ນ້ຳເນາະ ສູ່ລູກເມຍກິນ ແລະກະຄັນໄດ້ຫຼາຍຄືໝູ່ ໄດ້ລ້ານສອງລ້ານກີບ ກະຊິໄປທຳບຸນເນາະ ຄົນທີ່ພິການເນາະ ກະຫຼາຍເນາະ ຄົນທີ່ຍ່າງບໍ່ເປັນນີ້ຫຍັງນີ້ ຫູໜວກຕາບອດຫຼາຍເນາະ ຢູ່ເມືອງຂ້າພະເຈົ້າກະຫຼາຍເນາະ. ຂ້ອຍກະເວົ້າແນວນີ້ເນາະ ແລະກະຄົນທີ່ແມ່ຮ້າງນາງໝ້າຍກະຫຼາຍ ຂ້ອຍກະເວົ້າແນວນີ້ເນາະ. ໂອ້ ລາວວ່າ ດີແລ້ວ ຄັນຄິດແນວນັ້ນ ຊ່ວຍເຫຼືອຄົນໃນສັງຄົມເນາະ. ລາວກະວ່າເບິ່ງຄືໄອດອລລາວເນາະ ຄືບ່າວວິນເນາະ ລາວວ່າລາວໄປຊ່ວຍຫຼາຍເດ້ ຫຼາຍປະເທດເດ້ເນາະ ບໍ່ວ່າແຕ່ຢູ່ລາວ ຢູ່ໄທ ລາວກະຊ່ວຍເນາະ. ຂ້ອຍກະຖາມວ່າ ເຈົ້າກະຮູ້ຈັກບ່າວວິນບໍ່? ໂອ້ຍ ຮູ້ຈັກເບິດ ລາວວ່າ ຢູ່ລາວຈັກເທົ່າໃດປີແລ້ວ ລາວເວົ້າເນາະ. ລາວກະເລີຍເອົາໝວກໂຕນີ້ມາໃຫ້ເນາະພີ່ນ້ອງເນາະ. ນີ້ ມີໜັງສືຫວຽດເນາະ ກະຜູ້ໃດອ່ານອອກກະອ່ານເນາະ ຂ້າພະເຈົ້າອ່ານບໍ່ໄດ້ເນາະ. ນີ້ ລາວກະເອົາໂຕນີ້ໃສ່ຫົວຂ້າພະເຈົ້າເນາະ. ນີ້ ລາວວ່າລໍແລ້ວບັດນີ້ ລາວເວົ້າແນວນີ້ເນາະ. ລາວວ່າ ຄັນໄດ້ເງິນແລ້ວໃຫ້ເຮັດຄືເວົ້າເດີເນາະ. ແລ້ວກະລາວກະໃຫ້ສົ່ງໂຕນີ້ເນາະ ສົ່ງໂຕໜຶ່ງເນາະພີ່ນ້ອງເນາະ. ກະຢາກຝາກຂໍຂອບໃຈຫຼາຍໆເນາະ ທີ່ລາວຕິດຕາມຂ້ອຍ ແລະກະຈົນຈື່ໜ້າຂ້ອຍເນາະ. ກະຝາກຂໍຂອບໃຈຫຼາຍໆເນາະ ຄົນສັນຊາດຫວຽດນາມພີ່ນ້ອງເນາະ. ກະຂໍຂອບໃຈຢ່າງເຕັມອົກເຕັມໃຈອີ່ຫຼີເນາະ. ຄັນໄດ້ເງິນກະຊິພະຍາຍາມເນາະ ຊິພະຍາຍາມເຮັດຄືສັນຍາກັບເພິ່ນເນາະ. ຄັນໄດ້ເງິນໄດ້ຈັກລ້ານສອງລ້ານນີ້ ກະ 100 200X ນີ້ແຫຼະເນາະພີ່ນ້ອງເນາະ. ກະຊິພະຍາຍາມໄປຊ່ວຍເຫຼືອຄົນທີ່ພິການ ຄົນທີ່ດ້ອຍໂອກາດເນາະ ເດັກນ້ອຍທີ່ດ້ອຍໂອກາດເນາະ ຜູ້ໃດບໍ່ມີໂອກາດເຂົ້າການສຶກສາ ກະຊິໄປຊ່ວຍເຫຼືອເນາະ. ກຳພ້າກຳພ້ອຍ ເດັກກຳພ້າກຳພ້ອຍ ກະຊິໄປຊ່ວຍເຫຼືອເນາະ ຄັນໄດ້ຕາມຄວາມຝັນຂອງຂ້າພະເຈົ້າເນາະ. ກະຄລິບນີ້ກໍຂໍຝາກຂອບໃຈຫຼາຍໆ ທາງຊາວສັນຊາດຫວຽດນາມເນາະ ແລະກະຂໍຝາກໃຫ້ຜູ້ທີ່ຕິດຕາມຂ້າພະເຈົ້າ ຝາກກົດໄລກົດແຊແດ່ເນາະ ຄລິບນີ້ເນາະ. ຂໍຂອບໃຈຫຼາຍໆເນາະ.